ເອີ ຕຳເລີຍຂ້າງຫຼັງອະ. ດຽວກ່ອນ ເອົາ ຍູ້ຍ້າຍ ເຄື່ອນຍ້າຍ ໄດ້ບໍ່? ຍູ້ມາອີກກ່ອນ ໃຫ້ມັນຫຼັງຄຶກ. ເອົາກັບ ຢຽບກັບຄືນບາດນີ້. ບໍ່ ຍູ້ຄືນໄປອີກໜ້ອຍໜຶ່ງ. ຕຳເລີຍທາງໜ້າຮະ. ໂອ້ຍ ຄົນບໍ່ເຄີຍຂີ່ລົດພີ່ນ້ອງເອີຍ. ພຸ້ນ ເອົາ ໂອເຄ ແລ້ວ ແລ້ວຮະ. ເອົາຂາຕັ້ງລົງບາດນີ້ ເຫັນບໍ່ ຂາຕັ້ງນະ. ໃສ ເປັນແນວໃດເນາະ? ເຂົ້າມາເມື່ອວານນີ້ກະ ນັ້ນແຫຼະພີ່ນ້ອງເອີຍເນາະ ຄັນຊິເວົ້າກະເລື່ອງຄອບຄົວ ຜິດຮ້າຍຖຽງກັນກະ ມັນກະເປັນປົກກະຕິພີ່ນ້ອງເນາະ. ແຕ່ວ່າກະຜິດຫຼາຍຜິດເລືອດແລ້ວກະບໍ່ດີເດ້ພີ່ນ້ອງເນາະ. ຈັກໜ້ອຍບັດປິວກັນ ຈັກໜ້ອຍບັດແຕກແຍກກັນກະ ໂອ້ຍເນາະພີ່ນ້ອງເອີຍ. ໄປຄົນລະທີບຄົນລະທາງ ແຕກກັນໄປພະລະພະພາຍແລ້ວບັດນີ້ພີ່ນ້ອງເອີຍເນາະ. ແລ້ວຄົນສຸດທ້າຍກໍຄືເດັກນ້ອຍນີ້ແຫຼະພີ່ນ້ອງເອີຍເນາະ. ເອົາ ກໍໜ້າຈະຍັງບໍ່ທັນໄດ້ອັນນີ້ດອກພີ່ນ້ອງເນາະ ເວົ້າດ້ວຍຄວາມອາລົມ ຄັນຊິເວົ້າກັນເນາະ. ເຮົາກໍບໍ່ຮູ້ຄືກັນເນາະ ທາງຄອບຄົວເຂົາເຈົ້າ ໄດ້ຜິດອັນໃດຖືກເນາະ ແຕ່ວ່າເຮົາກໍໃຫ້ຄຳແນະນຳເນາະ ຄ່ອຍເວົ້າຄ່ອຍຈາກັນຫັ້ນແຫຼະພີ່ນ້ອງ ເຮັດແນວໃດເນາະ. ເອົາ ມາຢືນຢູ່ຂ້າງໜ້າປາກທາງຄືເກົ່າພີ່ນ້ອງເອີຍ ມາຢ້ຽມມາຢາມຖາມຂ່າວນຳກັນ. ຊື້ປີ້ງໝູມາຝາກພະລັກນ້ອຍສອງປີ້ງ ກິນແລ້ວບໍ່ເຂົ້ານ້ຳມື້ນີ້ເນາະ? ໂອ້ຍ ຊຸມື້ນີ້ບໍ່ຍ່າງອອກມາເລີຍຊຸມື້ນີ້ເນາະ. ເອົາ ຝຶກໃຫ້ລາວສະບາຍດີແດ່ເດີ. ຝຶກໃຫ້ສະບາຍດີເນາະ. ເອົາເນາະ ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຖືວ່າມື້ນີ້ກະຄືເກົ່າຄືເດີມພີ່ນ້ອງເນາະ ຢ້ຽມຢາມຖາມຂ່າວພະລັກເນາະພີ່ນ້ອງເນາະ ແລ້ວກະທາງຄອບຄົວ ທາງນ້ອງຮັງເນາະພີ່ນ້ອງເນາະ. ລົງຄລິບໄປມື້ວານນີ້ກະແຫຼະພີ່ນ້ອງເນາະ ເຂົາເຈົ້າກະ ຄັນຊິເວົ້າກະເຂົ້າໃຈຜິດກັນເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຫຼາຍຄູ່ຫຼາຍຄົນ ທາງພີ່ນ້ອງ FC ເຮົາກະຢາກຫາຍຂ້ອງໃຈ ເພາະວ່ານ້ອງຮັງນີ້ກ່ຽວໄປທາງຜິດທາງປູ່ຍ່າບໍ່ ວ່າຊັ້ນພີ່ນ້ອງເນາະ. ນ້ອງອຶດອັດທາງນັ້ນບໍ່ ຫຼືວ່າຈັ່ງໃດນະພີ່ນ້ອງເນາະ. ແລ້ວກະຢາກໃຫ້ທາງບໍ່ຊຽງນີ້ຖາມເບິ່ງນ້ອງຮັງຕົງໆແດ່ ບໍ່ຜິດເລື່ອງຫຍັງວ່າຊັ້ນເນາະ. ກະມັນກະເວົ້າຫຼາຍບໍ່ໄດ້ແຫຼະພີ່ນ້ອງເນາະ ມັນທາງຄອບຄົວເຂົາເຈົ້າເນາະ. ເຮົາກະມີແຕ່ມາຊົດຊ່ອຍ ມີນາມມາຢ້ຽມມາຢາມໃຫ້ທາງປ້າດຸງເບິ່ງນຳກັນແຫຼະພີ່ນ້ອງເນາະ. ໄປເນາະ ດຽວເຮົາ ໂດຍພໍ່ ຍັງພໍ່ ແຕ່ວ່າຍັງຫາຢູ່ຕອນນີ້ກະ ໂດຍ ຢູ່ໂຊນໃດພໍ່? ໂຊນຝັ່ງນັ້ນບໍ່? ບ່ອນເຄີຍຈອດລົດທາງຂຶ້ນບ່ອນນັ້ນເດ້ ບ່ອນເຮືອນອ້າຍແກ້ວຄົນລາວຢູ່ປະຕູຫັ້ນເດ້ ແຕ່ດິນຂອງລາວຫັ້ນ ດິນລາວປັບທາງແນ່ແລ້ວ. ອໍ ດິນແຕ່ງຮຽບຮ້ອຍແລ້ວເນາະ. ແມ່ນ. ອໍ ວ່າຢາກເບິ່ງໃຫ້ທາງອັນແມ່ນ້ອງເອິງວ່າ. ໂດຍ. ໂອ້ຍ ອັນ ໄປເບິ່ງຊິບອກໃຫ້. ໄປບອກໃຫ້ລາວໃຫ້ໄປຫາເຈົ້າຫັ້ນແຫຼະ. ອັນກວ້າງຍາວເທົ່າໃດພໍ່? ປະມານເທົ່າໃດພໍ່? ຄືວ່າ 12 ຄູນ 10 ນີ້. 12 ຄູນ 10. ແມ່ນ. ມັນຢູ່ໂຊນໝ່ອງໃດພໍ່? ອໍ 12 ຄູນ 10 ລາຄານີ້ລາວບອກແລ້ວບໍ່? ລາຄາເຂົາດິນເຂົາປັບແລ້ວ ແຕ່ດິນມັນບໍ່ງາມແລ້ວ ເຂົາປັບແລ້ວ ເຂົາວ່າຢາກໄດ້ 25 ລ້ານ ວ່າບໍ່ຂາຍແລ້ວ. 25 ລ້ານ. ແມ່ນ ດິນລາວປັບຄັກແລ້ວ. ໂອ້ ວ່າເປັນໂມງເປັນໂນນລະແມ່ນຢູ່ ວ່າ 20 ກໍໄດ້ ອັນນີ້ລາວປັບແລ້ວ. ແຕ່ວ່າເຂົາເຈົ້າປັບເນາະ. ແມ່ນ. ໂດຍ 25 ລ້ານ. ດິນພີ່ນ້ອງເນາະ ດິນອັນນ່າ ຢູ່ໂຊນ ຢູ່ຕິດທາງໃຫຍ່ບໍ່ພໍ່? ແມ່ນ ຢູ່ໃກ້ໆຫັ້ນແຫຼະ ຕິດທາງກັນ. ຂຶ້ນໄປໝ່ອງນີ້ບໍ່? ບ່ອນທາງເຂົ້າຫັ້ນແຫຼະ ບ່ອນເຂົ້າບ່ອນຊື້ກັບເຮືອນເອງຫັ້ນແຫຼະ. ອໍ ມັນຊິມີເຮືອນຫຼັງໜຶ່ງຢູ່ຫັ້ນບໍ່? ແມ່ນ ເຮືອນຢູ່ດິນຫັ້ນເດ້. ໂດຍ ແລ້ວກໍຂຶ້ນໄປມີເຮືອນນູລາຫຼັງໜຶ່ງກຳລັງສ້າງຫັ້ນບໍ່? ໂອ້ ຄັກຢູ່ ຢູ່ຫັ້ນກະ. ໂລ່ງຄັກຢູ່ເນາະ. ຄັນຢາກໄປເບິ່ງກໍໄປເບິ່ງ. ໂດຍ ອັນວ່າກວ້າງຍາວເທົ່າໃດກໍພໍ່? 10 ຄູນ 12 ນີ້. 10 ຄູນ 12. ແມ່ນ. ໂອ້ ໂດຍ 25 ລ້ານເນາະ. ໂດຍ ເອົ້າ ດຽວຈັ່ງວ່າກັນເນາະ ດຽວເບິ່ງກ່ອນ ຄັນວ່ານັ້ນດຽວເຮົາຊິ ອັນນ່າ ໄປເບິ່ງອີກເທື່ອໜຶ່ງ. ເອົາ ພີ່ນ້ອງເນາະ ທາງພໍ່ເພິ່ນ ອັນນ່າ ຢູ່ຂ້າງທີ່ວ່າຂາຍທີ່ດິນໃຫ້ທາງອາເຈືອງນີ້ແຫຼະເນາະ ເພາະວ່າບໍ່ຊຽງບອກຖາມພໍ່ເພິ່ນວ່າບໍ່ແບ່ງຂາຍທີ່ດິນອີກບໍ່ ພໍ່ລາວວ່າກໍບໍ່ຂາຍ ແຕ່ວ່າມື້ນີ້ມີຄົນຢາກມາຂາຍ ກໍຄືທີ່ດິນນັ້ນຕິດຢູ່ ກໍບໍ່ເຖິງກັບໃກ້ທາງປານໃດດອກພີ່ນ້ອງເອີຍເນາະ ຢູ່ໂຊນນັ້ນກໍບໍ່ຊຽງເຄີຍເຫັນຢູ່ 10 ຄູນ 12 ເນາະ ກໍ 25 ລ້ານກີບ. ໂອ້ ແພງຢູ່ເດ້ພີ່ນ້ອງເອີຍເນາະ. ແລ້ວມັນມີອີກທີ່ທີ່ໜຶ່ງເນາະ ທີ່ເຮົາໄປເບິ່ງນຳກັນນັ້ນແຫຼະພີ່ນ້ອງເອີຍ ທີ່ລ່າສຸດນີ້ບໍ່ຊຽງເອົາຄລິບລົງໄປໃຫ້ທາງປ້າລຸງ FC ເຮົາຕິດຕາມເບິ່ງນຳກັນ ທີ່ວ່າທີ່ດິນ ທີ່ວ່າຢູ່ໃນກາງໝູ່ບ້ານຕິດກັບເຮືອນຂອງນາງນ້ອງຮອລາຫັ້ນແຫຼະພີ່ນ້ອງເອີຍເນາະ ກະ 9 ຄູນ 9 ເນາະ 14 ລ້ານ ແບບອັນນີ້ເລີຍພີ່ນ້ອງເອີຍເນາະ ວ່າຊິເວົ້າກະ ຖ້າວ່າບໍ່ຊຽງວ່າ ຖ້າອັນນີ້ນີ້ກໍພໍດີຢູ່ຫັ້ນນະພີ່ນ້ອງເນາະ ລາຄາກໍບໍ່ສູງບໍ່ເກີນ ຖືວ່າປຸກເຮືອນໄດ້ ພໍໄດ້ ເອົາງ່າຍຊະ ພໍມີທີ່ຊຸບຫົວນອນເນາະ ເວົ້າຂໍອະນຸຍາດນຳພີ່ນ້ອງ ຂໍໃຫ້ມີ ບໍ່ໃຫ້ໄປທີ່ອື່ນເນາະ. ແຕ່ວ່າໝ່ອງທີ່ທາງພໍ່ເພິ່ນມາສະເໜີກີ້ນີ້ກໍງາມພີ່ນ້ອງ ດິນ ເພາະລາວປັບແລ້ວ ແຕ່ວ່າມັນກະ 25 ລ້ານ ແຕ່ວ່າຖ້າເຮົາໄປເບິ່ງແລ້ວຕໍ່ 20 ລ້ານນີ້ກໍຍັງແພງຢູ່ນະພີ່ນ້ອງເນາະ. ເອົາ ດຽວຈັ່ງວ່າກັນເນາະ ຄັນວ່າມີເວລາດຽວຊິໄປຖ່າຍຄລິບໃຫ້ທາງປ້າລຸງເບິ່ງນຳກັນເນາະພີ່ນ້ອງເນາະ ທີ່ດິນທີ່ທາງນຳກັນເນາະ ລາວຢາກຂາຍພີ່ນ້ອງເນາະ. ໄປແລ້ວເນາະ ດຽວເບິ່ງທາງນີ້ກ່ອນບັດນີ້ພີ່ນ້ອງເນາະ. ມີຫຼາຍຜູ້ຍ່າງເລາະຮົ້ວຢູ່ ຫາເລັດໃບໄມ້ໃບຕອກຢູ່ເນາະ. ໂອ້ຍ ເຮັດຫຍັງເດ້ນະເນາະ. ອີຫຍັງຫາຄົນອື່ນປູກແລ້ວມາເລັດບາດນີ້. ໂອ້ຍເນາະ ເປັນແນວໃດອັນນະ? ຫື? ໂອ້ ບໍ່ອອກມານອກມື້ນີ້ເນາະ. ແປກແທ້ມື້ນີ້ເນາະ. ເກີບກໍບໍ່ໃສ່ວ່າ ເກີບກໍບໍ່ໃສ່ ເກີບຢູ່ໃສຫັ້ນນະ? ໃສ່ລະປຸດ. ຮະ? ເອົາ ດິດເອງເຈັບເອງ ແລ້ວກໍໄຫ້ຈັກໜ່ອຍຮະ. ກິນແລ້ວບໍ່ເຂົ້າ? ກິນແລ້ວ. ໂອ້ ຕື່ນນອນແຕ່ເຊົ້າເລີຍ. ໜ້ອຍຢາກນອນ. ມາ ມາພີ້ມາ ນີ້ ເອົາກັບເຂົ້າມາຝາກ ເອົາບໍ່? ມາໝ່ຳມາ ມາ ມາພີ້ ມານັ່ງຕຽງພີ້ມາ ເລັວ ອັນນັ້ນແມ່ ຍ່າງແລ້ວກໍຍິ້ມ ໃຫຍ່ມາ ໃຫຍ່ມາ ບັດໜ້າບັດຄືແມ່ເນາະ. ໂດຍ. ໂອ້ ເພິ່ນຮ້ອງວ່າ ຄົນລູກໜ້າຕາຄືແມ່ນີ້ຮັກແພງແມ່ທັງຄອບຄົວເດ້ນີ້ ເພິ່ນເນາະນີ້. ລາວ ຄັນເຮົາເວົ້າແບບນັ້ນແບບນີ້ ລາວກໍ ຄັນລັກເອົາໃຫ້ແມ່ນັ້ນນີ້ ລາວກໍເອົາ. ຫັ້ນເດີ ເລີ່ມຈາກຄວາມແລ້ວເນາະ. ໂດຍ. ເອົານ້ອງ ເອົາອັນນີ້ມາໃຫ້ກ່ອນ. ໂດຍ ສະບາຍດີ. ໂດຍ ໂດຍ ເອົາ ສະບາຍດີເນາະ. ນອນຄົນນ້ອຍເນາະ ທາງນີ້. ໂອ້ຍ ນອນນັ້ນ ໂອ້ ນີ້ລາວກໍປີນ. ລາວຢາກປີນ. ແບບວ່າເລີ່ມຂວ້ຳເລີຍເດ້. ໂດຍ. ເລີ່ມຂວ້ຳແລ້ວ ມັນມີຕົວລັອກຢູ່ເດ້ນ້ອງ. ໂດຍ. ຕົວພື້ນນະເດ້ ມີຕົວລັອກຢູ່. ໂດຍ. ເຈົ້າບໍ່ໄດ້ລັອກບໍ່ຊະ? ຫາບໍ່ຮູ້. ໂອ້ຍ ນີ້ຫວາ? ຫາບໍ່ຮູ້ກໍເລີຍແບບນີ້ແຫຼະ. ເກາະໄວ້ແລ້ວກະເດັກນ້ອຍຊິພິກຈັກ ພິກເທົ່າໃດພິກນີ້ ມັນກະຄືເກົ່າຫັ້ນແຫຼະ. ເຫັນວ່າມີບໍ່ຕົວເກາະນະ? ໂດຍ ມີ. ຫັ້ນເດ້ ເອົາມານອນໂລດບັດນີ້ນະ ເອົາເສື້ອ. ໂດຍ. ກໍເລີຍບໍ່ຢາກລາວນອນ. ຈະເກາະໃສ່ນະ ເຫັນບໍ່ຫູເກາະມັນນະ? ໂດຍ. ນັ້ນ. ເຫັນບໍ່? ເອົາ ອັນນີ້ ຊ່ຳຊິພິກບັດນີ້ນະ. ໂດຍ. ເອົາລູກມານອນ ບັດນີ້ກໍລັອກຕົວນັ້ນໄວ້. ມັນມີຕົວລັອກໄວ້ຢູ່. ເນາະ ໂຈມອອກມາພີ້ ພີ້. ເນາະ ຍິ້ມແລ້ວບັດນີ້. ໂອ້ ລັກນີ້ ອັນນີ້ ເກາະໃສ່ ເອົາເສື່ອເອົາຫຍັງມາປູໃສ່ກະເກາະໃສ່. ໃສ່ເບິ່ງເດ້ນີ້ ເກາະນີ້ເດ້. ໂອ້ຍ ຫາກຳອອກມາແຕ່ບ້ານແກ້ງຫຼວງໃນ ພີ່ນ້ອງເອີຍເນາະ. ຍົກບ້ານເຮືອນຊານປະຕູ ແລ້ວກະແລ້ວ ແລ້ວກະມາພີ້ກ່ອນ ແມ່ນບໍ່? ກິນບໍ່ເຂົ້ານັ້ນ? ກິນແລ້ວເຂົ້າ? ຫຶ? ກິນແລ້ວ? ຮະ? ສະບາຍດີກ່ອນ ສະບາຍດີປ້າລຸງກ່ອນ. ຈ້າ ສະບາຍດີ. ມີແຕ່ຂີ້ໄກ່ແທ້ນີ້. ໂດຍ ຂີ້ໄກ່. ໂອ້ ເຕັມແລ້ວພະລັກນະ. ໃສ່ແມ່ເກີບນະ ເກັບຂີ້ໄກ່ນວດໄດ້. ເກັບຂີ້ໄກ່ແລ້ວກໍເອົາມືແຈະຊະລະ. ຢຸດ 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 ບໍ່ເຮັດ ບໍ່ເຮັດ ບໍ່ເຮັດ. ໂອ້ ໄປ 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 ເອົານ້ອງໄປ ຈັບຂາກ້ອງລຸງແລ້ວບາດນີ້. ເອົານີ້ ເອົາ ເອົານີ້ກັບເຂົ້ານີ້ ເອົາ ເອົາ ໄປບາດນີ້ໄປ ໃຫ້ແມ່ແກະໃຫ້ໄປ ແກະໃຫ້ເດີ. ເອົາ ເອົາກັບເຂົ້າໃຫ້ ເອົາ ອັນນີ້ ທາງເກາະມັນຢູ່ທາງນັ້ນ ຄັນບໍ່ກວຍກະ ເຮີ້ຍ ເນາະ. ແມ່ ກັບເຂົ້ານະ ເອົາອັນໃດ ເອົາໄວ້ກິນເດີ. ໂດຍ ຂອບໃຈລຸງ ຂອບໃຈລຸງ ຂອບໃຈລຸງ. ມາ ມາ ມາ. ຢາກໃຫ້ແກະບໍ່ຈັກ. ໂດຍ ຢາກໃຫ້ແກະ. ແກະມາ ແກະ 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 ຢາກແກະ. ໃຊ້ອາເຈືອງໄດ້ຊະ ໄປໃຊ້ຊະເນາະ. ໄປນັ້ນ ໄປເຮັດຫຍ້າມັນ. ອໍ ຍັງບໍ່ແລ້ວບໍ່? ໂດຍ ຍັງມັນ ຍັງຫຍ້າມັນແຫຼະ ຍັງບໍ່ແລ້ວ. ເອົາໄປ ໄປ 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 ໃຫ້ແມ່ໄປ ມັນຊິເຫ່ຍໄປ ມັນຊິຕົກໃສ່ຂີ້ໄກ່ນະ. ບັດຈັ່ງນັ້ນບັດວ່າ ໂອ້ຍ ຊິວ່າອີກແລ້ວ. ເອົາ ກິນລະ. ເອົາຫ້ອຍໄວ້ເນາະ. ໂອເຄ ນັ່ງກ່ອນບາດນີ້ພີ່ນ້ອງ ນັ່ງຈັກໜ້ອຍກ່ອນ. ໃຊ້ອັນຈັບຕຽງອວຍມາຊິຢູ່ ມານີ້ ມີນ້ຳບໍ່? ອໍ ຊິກໍໄດ້ ອ່ະ ກູຈັບໄປສົດນະ. ອ່ະ ໝູນໆໆ ໂອເຄ ອ່ະ ໄດ້ແລ້ວບາດນີ້. ຍຸງ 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 ຍຸງກັດຄົນນ້ອຍລະຫາເບິ່ງແດ່. ໂດຍ ເອົາມຸ້ງໃສ່ແມ່ຫະ. ໂດຍ ໃສ່ມຸ້ງກ່ອນ. ຍຸງກັດຕາຜາກລາວກິນນີ້ ຫັ້ນນະເດ້ ຍຸງ. ກາງມຸ້ງ. ຂີ້ໄກ່. ພວກເນາະ ຂີ້ໄກ່ກໍໄດ້. ມາ ເຫັນໄໝ? ມາ. ໂອ້. ໃຄຢູ່ມື້ນີ້ພີ່ນ້ອງເນາະ ຄືບໍ່ຄ່ອຍນັ້ນປານໃດ ຫຼືວ່າຝົນຊິຕົກອີກບໍ່ຈັກອັນນີ້ ເນາະ. ເອົາ. ເອົາ ຄັນວ່ານັ້ນຈັ່ງໃດກະເບິ່ງນຳກັນເນາະພີ່ນ້ອງ ເລື່ອງທີ່ດິນທີ່ທາງພໍ່ເພິ່ນມານຳສະເໜີກີ້ນີ້ ຄັນວ່ານັ້ນກະຈັ່ງໄປເບິ່ງ ບໍ່ເຮັດ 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 ອ້າຍ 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 ມາແມ່ ມາແມ່ ມາ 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 ດື້ແທ້ ຄ້ຽວຕົວໆຢູ່ກໍຍັງແລ່ນພຸ້ນແລ່ນພີ້ ໂພດແທ້ນີ້ ສະບາຍດີກ່ອນນີ້ ຮູ້ຈັກສະບາຍດີແນ່ນີ້ ນີ້ ສະບາຍດີ ແບນີ້ ມືນີ້ ສະບາຍດີນີ້ ເອົາໄປເບິ່ງນ້ອງຢູ່ຫັ້ນ ນີ້ ເກັບແມ່ຫຼັກຖານນີ້ ຂີ້ໄກ່ນີ້ ຈັກໜ້ອຍຢຽບນະຫະ ໄປ ເອົາ ຢຽບ ແມ່ ເຮີ້ຍ ສອງແລ້ວ ລັກເອີຍ ເບິ່ງພີ່ນ້ອງ ໂອ້ຍ ຕາຍ ນັ່ງກົ້ມເບິ່ງຂີ້ໄກ່ລະບັດນີ້ ຍັງບາດນີ້ໄກ່ກິນເຂົ້າແລ້ວ ເອົາ ໂຈມມາພີ້ອີກກໍໄດ້ ເບິ່ງຊິໂຈມມາ ຊົກຄົນລະສົ້ນກໍໄດ້ ເອົາ ນີ້ ໂຕນີ້ນະມັດໃສ່ອີກ ເອົາ ຢ່າມອກ ຢ່າມອກ ນີ້ມານີ້ກໍໄດ້ນີ້ ຂ້າງນີ້ ເອົາ ເອົາບາດນີ້ ນີ້ມັດໃສ່ນີ້ ມາ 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 ລູກດ້ວຍ ຕົກໃຈ ລູກຍັງມີເຄິ່ງດຽວຢູ່ຊ້ຳນີ້ ຈໍມັນຍັງໝຸ່ນຢູ່ນີ້ ເບິ່ງແນ່ນະ ເປັນເສັ້ນຢູ່ນີ້ ເຈົ້າເຫັນບໍ່ນີ້ ນີ້ ນີ້ຈໍເປັນຫ້າຫົກເຈັດເສັ້ນແລ້ວ ເບິ່ງພີ່ນ້ອງເອີຍ ໂທລະສັບກໍໄປເບິດແລ້ວນີ້ ຖິ້ມ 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 ມັນຕົກແລ້ວ ຮູ້ຈັກຖິ້ມ ແຂ້ວລາວລົກຢູ່ເລີຍເນາະ ໂດຍ ເຕັມປາກເລີຍ. ຮຶບ ໄປ ທາງໃດ? ຊິຍູ້ບໍ່ ເນາະ. ເອົາປົກໄວ້. ໂອ້ຍ ຢາກເອົາໄມ້ອີກເດ້ ລະວັງເດີ. ເອົາໄວ້ສູງໆແດ່ກໍໄດ້. ເປັນຈັ່ງໃດເນາະ ຄຸຍກັນແບບນັ້ນແລ້ວລະວ່າ ບໍ່ໄດ້ມີຫຍັງກັນລະວ່າ ຜິດ ເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ກໍບໍ່ໄດ້ມີເລື່ອງໜັກໃຈກ່ຽວກັບທາງໃດທາງຫຍັງບໍ່? ໂດຍ ມັນກໍບໍ່ຮູ້ວ່າຊິຖາມແນວໃດລະ ມີແຕ່ວ່າ ນັ້ນແຫຼະພີ່ນ້ອງເອີຍ ມີຫຍັງກໍເບິ່ງຄອຍເວົ້າຄອຍຈາກັນນັ້ນແຫຼະ. ມັນຍັງຍ່ຽວແຕກບໍ່ນີ້? ໂດຍ ຍ່ຽວແຕກ. ໂອ້ຍ ບໍ່ ເອົານັ່ງກ່ອນ. ບໍ່ຢາກນັ່ງເນາະ. ເອົາຊະ ເອົາ ແຮງໆ ໄປຕະຫຼອດ. ເອົາ ອອກກຳລັງກາຍ ແນ່ ດີຢູ່ບໍ່ຄຸບຂີ້ໄກ່ຮະ. ເນາະ. ກິນຮຽບຮ້ອຍແລ້ວເຂົ້າເນາະ. ໂດຍ. ໄດ້ຫຍັງສະກິນເຂົ້າ ກັບເຂົ້າກັບນ້ຳ? ກິນປາກະປ໋ອງ. ປາກະປ໋ອງ. ໂດຍ. ຮຶບ ຮຶບ ໂອ້ ອອກກຳລັງກາຍ. ໂອ້ຍ ຂີ້ຫີນຂີ້ຫອຍໄປລະບາດນີ້. ໂອ້ຍ ວ້າວ ວ້າວ ຍັງໄປເອົາຢູ່. ບໍ່ມີຫຍັງຫຼາຍ ມີແຕ່ມາຢ້ຽມມາຢາມເນາະ. ໂດຍ. ກໍຢາກໃຫ້ຮັກແພງກັນ ສູ້ໆນຳກັນເດີ ມີຫຍັງກໍບໍ່ໃຫ້ຜິດບໍ່ໃຫ້ຖຽງ ຄ່ອຍເວົ້າຄ່ອຍຈາກັນຫັ້ນແຫຼະເນາະ. ໂດຍ. ບໍ່ແມ່ນຫຼອກ ຜິດກັນເລື້ອຍ ລະຈັກໜ້ອຍ ອັນນ່າ ອັນນີ້ ຈັກໜ້ອຍວ່າຊິໄປຄົນລະທິດຄົນລະທາງເດ້ເຮີ້ຍເນາະ. ຜິດກັນເລື້ອຍຫຼາຍ ບາງເທື່ອບັດທາງນີ້ວ່າເວົ້າກັນເປັນເຫຼັ້ນ ບັດທາງນັ້ນບັດເອົາຈິງຈັ່ງຊີ້ເນາະ ມັນກະຍາກເດ້ພີ່ນ້ອງ ເວົ້າຊີວິດການຢູ່ນີ້. ມີແຕ່ວ່າເຮົາຕ່າງຄົນຕ່າງເຂົ້າໃຈກັນເນາະ ທາງນັ້ນກະເຂົ້າໃຈວ່າທາງນີ້ເອົາລູກເຕົ້າກະເມື່ອຍ ທາງນີ້ກະຕ້ອງເຂົ້າໃຈລາວເຮັດວຽກນຳເນາະ. ໂດຍ. ນັ້ນແຫຼະ ມັນກະເວົ້າເຂົ້າຈາກັນ. ຮ້ອນໆ ພີ່ນ້ອງເອີຍເນາະ. ຮ້ອນ ຝົນຕົກ ຟ້າຝົນຕົກແລ້ວ ມື້ເຊົ້ານີ້ກໍຕົກແຮງ ແລ້ວກໍຮ້ອນ. ໂດຍ. ເບິດແລ້ວວ່ານົມພະລັກນ້ອຍ? ຫຶ? ໃກ້ຊິເບິດແລ້ວລູກກິນ. ໂອ້ ແສດງວ່າກິນນົມເກັ່ງເດ້ນີ້ບໍ່? ໂດຍ. ບໍ່? ໂອ້ຍ ກາງຄືນລາວກິນ. ຂີ້ມູກຍ້ອຍແຫຼະ ເອົາອັນຢາໃຫ້ກິນອີກເດີ. ໂດຍ. ຢາອ້າຍຊື້ມາໃຫ້ນະ ໃຫ້ລາວກິນອີກ ຢານ້ຳມູກ. ເຫັນບໍ່ນີ້ ແມ່ນຫຍັງນີ້? ຮະ? ຮະ? ນີ້ໆໆ ຄ່ອຍເດີ ຄ່ອຍອອກມາເດີ ໂປະໄດ້. ເອີຍ ເນາະ ທາງກະເຊີງກໍໄປເຮັດວຽກເນາະ. ໂດຍ. ນີ້ແຫຼະພີ່ນ້ອງ ຄັນວ່າມີວຽກງານກະຢາກໃຫ້ນ້ອງເພິ່ນໄປເຮັດຢູ່ພີ່ນ້ອງ ພໍມີລາຍໄດ້ ພໍໄດ້ເງິນເຂົ້າໃນກະເປົາເນາະ. ໂດຍ. ແຕ່ວ່າກະຄືວ່າແຮງງານບ້ານມັນກະຫາຍາກພີ່ນ້ອງເອີຍເນາະ. ໄປ ສາມີແຕ່ວ່າຫັ້ນແຫຼະ ອ້າຍມີແຕ່ມາຢ້ຽມມາຢາມເດີ. ໂດຍ. ມີແຕ່ວ່າຫັ້ນແຫຼະພີ່ນ້ອງ ຈັ່ງວ່າຈັ່ງຄຸຍເບິ່ງນຳກັນອີກເທື່ອໜຶ່ງເນາະ ດຽວຊິໄປວຽກຕໍ່ອີກກ່ອນ. ພຸ້ນລະ ເຮັດທາງນ້ອງປັອບພີ່ນ້ອງ ແລ້ວກະທາງນ້ອງຄຳບີ ແມ່ນ້ອງເອິງເນາະ. ບາຍບາຍກ່ອນ ບາຍບາຍກ່ອນ ບາຍບາຍກ່ອນ. ນ້ຳມູກຍ້ອຍ. ບາຍດີລຸງ ບາຍດີ ພຸ້ນ ພຸ້ນ ສະບາຍດີປ້າລຸງພຸ້ນ. ບາຍດີລຸງ ບາຍດີລຸງ. ມາ ຜົມນັ້ນມັດຈອກໂລດບາດນີ້. ເອົາຫຍັງກະຕິມາມັດໂລດ ເຮັດເປັນຈຸກເລີຍບາດນີ້. ເອົາ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະຈະຂໍລ່ຳລາອີກຄືເກົ່າຄືເດີມພີ່ນ້ອງນະ. ພຸ້ນລະ ແລ້ວຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ. ບໍ່ເຊີງກໍຊິໄປວຽກຕໍ່ອີກກ່ອນນະພີ່ນ້ອງເນາະ. ມື້ຕໍ່ມື້ ວັນຕໍ່ວັນເນາະ ຢ້ຽມຢາມຖາມຂ່າວອັບເດດໃຫ້ຕາມປ້າລຸງ FC ເຮົາຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ບາຍບາຍເດີ ໂດຍ ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີ. ບາຍບາຍກ່ອນ ໄປໃສນະ? ບາຍບາຍ ບາຍລຸງ ບາຍດີ ບາຍດີລຸງ ບາຍດີລຸງ. ອ້າວ ບາຍດີກ່ອນ. ເອີຍ ຫຼິ້ນແລ້ວບາດນີ້ ເອົາ ແຮງລະ.